ສະບາຍດີທຸກຄົນ, ມື້ນີ້ມາພົບກັບຕູ້ສະຫວັນບ່າວລະເມັດເຮົາເນາະ. ເພາະວ່າມື້ນີ້ເຮົາຈະເດີນທາງເຂົ້າໄປປ່າ ໄປເອົາຊີວິດລອດໃນປ່າໜຶ່ງມື້ ຫຼືວ່າໜຶ່ງວັນ. ວ່າເຮົາຈະເຮັດຫຍັງແດ່, ເຮົາຈະໄປເບິ່ງວ່າເຮົາຈະຖ່າຍບັນຍາກາດຢູ່ໃນປ່າແດ່, ເຮົາໄປຊົມບັນຍາກາດທຳມະຊາດ ເອົາຊີວິດລອດໃນປ່າ. ດຽວເຮົາໄປພົບໄປພໍ້ກັນເລີຍ. ນີ້ ດຽວນີ້ເຮົາກໍຮອດຢູ່ຫ້ວຍນ້ຳແລ້ວນີ້, ເຮົາຈະກິນນ້ຳແບບທຳມະຊາດ, ກິນແບບທຳມະຊາດ ທຳມະຊາດ. ໂອ້ ໝົດແລ້ວຕອນນະກ້ວຍເນາະ. ດຽວເຮົາໄປກິນນ້ຳກ່ອນ ທຳມະຊາດ. ແຊບເລີຍນີ້. ດຽວເຮົາຈະກິນນ້ຳກ່ອນ. ຄືເຮົາຈະກິນນ້ຳແລ້ວເດນີ້. ກິນໂອມ. ແລ້ວນີ້ເຮົາສອງຄົນໄປເອົາຊີວິດລອດໃນປ່າທຳມະຊາດ, ໄປທ່ຽວເບິ່ງຊົມທຳມະຊາດ. ເອົາ ຈັບກ້ອງ. ຄືແຕ່ງໂອມແບບທຳມະຊາດນະ, ຄືວ່າກັນແຕ່ງນ້ຳດື່ມແລ້ວນະ ແບບທຳມະຊາດ. ຂວດກໍພໍດີເໝາະ. ແຊບ ແຊບ ສຸດຍອດເລີຍ ໂອມຕາບ. ເຊິ່ງຕອນນີ້ເຮົາກໍຮອດຈຸດເປົ້າໝາຍທີ່ກິນຜົນລະໄມ້ ຫຼືວ່າໝາກໄມ້ເນາະ. ດຽວເຮົາຈະຂຶ້ນໄປເອົາ ພໍ່ແມ່ເຮົາປູກປະໄດ້ນີ້. ນີ້ ອ່ະ ເລີ່ມຂຶ້ນຕົ້ນໄມ້ກ່ອນ ທີ່ຈະເອົາຊີວິດລອດໃນປ່າ. ຫອມ. ຕັດໃຫ້ມັນຕົກເລີຍບໍ່? ເຈີມ ເຈີມ. ຫອມ. ຕົກ ຕັດລົງເລີຍ. ເອົາເດີ. Oh my god ຍອດ. ດຽວກ່ອນ. ນີ້ ຍອດນີ້. ໂອ້ຍ ຍັງຫຼາຍ ຍັງຫຼາຍ. ໃຜຢາກກິນກໍມາຫາເດີ. ເສື້ອທະຫານ. ມາເຫັນແທ້ຢູ່ນີ້ຕົ້ນໄມ້ ຜົນລະໄມ້ ໝາກໄມ້ຊະນິດໜຶ່ງ ໜ້າຈະແຊບນະ ລອງກິນເບິ່ງໝາກໄຟ. ເຮີ້ຍ ນີ້ທຸກຄົນ ອ້າວ ນີ້ ໂອ້ ແຊບໆ. ເອົາຊີວິດລອດຢູ່ໃນປ່າ ກິນໝາກໄມ້. ໃຫ້ຄືກິນເດ້. ໄປ. ແຊບໆ ຍັງຫຼາຍຢູ່ນີ້. ໂທ້ ຍິ້ມນີ້ເດ້ ຍິ້ມໄດ້ເລີຍ. ນີ້ ຫຼາຍ. ເອົາໄປແລ້ວອີກສອງຊະນິດ ໄປເລີຍ. ປ່າຈະອັນນີ້ແຫຼະ ກິນໝາກໄມ້ໝາກຕອກ ຢູ່ໄທນອກ ຢູ່ບ້ານນອກ ຫາກິນແບບທຳມະຊາດ ສຸຂະພາບແຂງແຮງ ປອດໄພຈາກໂຄວິດ ຢູ່ແຖວນອກນີ້ ອັນນີ້ສາດງາມສຸດ ໂອ້ຍ ທຳມະຊາດດີ ບັນຍາກາດດີ ທຳມະຊາດ ກໍຕາມນ້ຳເລີຍ ໂອ້ຍ ໂອ້ ສຸດຍອດ ສຸດຍອດ ອັນນີ້ເນາະ ເຮົາກໍຊິກິນເຂົ້າລ້າງມືກ່ອນ ລ້າງໜ້າສົດຊື່ນ. ນ້ຳເຢັນເລີຍ ທຳມະຊາດແທ້ໆເລີຍ ລ້າງໜ້າ ວິທີເອົາຊີວິດລອດ ຈະກິນເຂົ້າຕ້ອງກິນໝາກໄມ້ແບບນີ້ເລີຍນີ້ ໂອ້ ມັນສົດຊື່ນ. ວ່າເລີຍ ໂຄດຄັກ ທີ່ເຮົາກິນ ເຮົາຕ້ອງກິນແບບນີ້ ໂອ້ຍ ແມ່ ປ່າເດ້ພີ່ນ້ອງເອີຍນີ້. ເຮົາຈະລອງກິນເບິ່ງ ມັນແຊບສ່ຳໃດ. ປາ ສຸດຍອດ. ສອງຄົນ ເຮົາສອງຄົນ. ໂອ້ຍ ຍິ້ມ. ນີ້ກໍບັນຍາກາດຍາມແລງ ບັນຍາກາດຍາມແລງ ບັນຍາກາດຍາມແລງ. ຝົນຕົກອີກ ໂອ້ຍ ບັນຍາກາດຍາມແລງ.